ໃນປີຈຸລະສັກກະລາດ 932 ກົງກັບຄຣິສຕະສັກກະລາດ 1570 ເມື່ອພະເຈົ້າຫົງສາວະດີບຸກເຂົ້າກຸງສີອະຍຸດທະຍາ ແລະ ເອົາໄຟເຜົາເປັນເຖົ້າຖ່ານໝົດແລ້ວ, ກໍເກັບເກນເອົາຊາຍຊະກັນຊາວໄທສະຫຍາມເຂົ້າເປັນທະຫານຮ່ວມກັບກອງທະຫານຂອງພະມ້າ, ຍົກທັບຂຶ້ນມາຕີນະຄອນວຽງຈັນ ເພື່ອເປັນການແກ້ແຄ້ນ ຍ້ອນວ່າສົມເດັດພະເຈົ້າໄຊຍະເສດຖາທິລາດເປັນໃຈກັບກຸງສີອະຍຸດທະຍາ ຮ່ວມກັນໂຈມຕີພະມ້າ. ສົມເດັດພະເຈົ້າໄຊຍະເສດຖາທິລາດຊົງຊາບວ່າພະເຈົ້າຫົງສາວະດີຕີເອົາປະເທດໄທເປັນເມືອງຂຶ້ນໄດ້ແລ້ວ ແລະ ຈະຍົກທັບຂຶ້ນມາຕີນະຄອນວຽງຈັນອີກຕໍ່ໜຶ່ງ, ຈຶ່ງມີພະລາຊະອາຍາປະຊຸມມຸກມົນຕີ ເພື່ອປຶກສາຫາລືວ່າຈະເຮັດຢ່າງໃດໃນການຈະຮັບມືກັບເສິກໃນຄາວນີ້ ແລະ ກອງທະຫານກໍກຳລັງເສຍຂວັນຈາກການປະລາໄຊໃນຄາວຍົກທັບລົງໄປຊ່ວຍປ້ອງກັນກຸງສີອະຍຸດທະຍາເມື່ອປີທີ່ຜ່ານມານີ້ເອງ. ພະຍາແສນສຸລິນຂາບທູນວ່າ ພະເຈົ້າຫົງສາວະດີອົງນີ້ມີພະປຣີຊາສາມາດ ສະຫຼາດໃນການທຳສົງຄາມເປັນຢ່າງຍິ່ງ, ທັງພະປັນຍາກໍຫຼັກແຫຼມ, ເຮົາຈະຕ້ອງໄດ້ໃຊ້ກົນອຸບາຍທີ່ເໜືອກວ່າ ຈຶ່ງຈະສາມາດເອົາຊະນະພະອົງໄດ້. ອີກປະການໜຶ່ງ, ກຳລັງຂອງຝ່າຍເຮົາກໍມີໜ້ອຍກວ່າ, ດັ່ງນັ້ນ ຂ້າພະບາດຈຶ່ງເຫັນວ່າ ຄວນຈະຍ້າຍຄອບຄົວພົນລະເມືອງອອກຈາກນະຄອນຫຼວງ ລົງໄປລີ້ຢູ່ທາງພາກໃຕ້ ໃຫ້ເຫຼືອຢູ່ພຽງເລັກນ້ອຍ. ສ່ວນຄອບຄົວຂອງທ້າວພະຍາທັງຫຼາຍ ໃຫ້ຍ້າຍໄປໄວ້ວຽງສຸລິນ, ຊຶ່ງເຂົ້າໃຈວ່າຄົງຈະແມ່ນໜອງຄູວຽງ ໃນເຂດຕາແສງບ້ານນາຊອນໃຕ້. ຖ້າວ່າພະເຈົ້າຫົງສາວະດີຍົກພົນເຂົ້າມາວຽງຈັນ, ກໍຈະໃຊ້ວຽງຈັນເປັນສະໜາມ ແລະ ຕັ້ງຫຼັກໝັ້ນຢູ່ໃນຕົວພະນະຄອນນີ້. ສົມເດັດພະເຈົ້າໄຊຍະເສດຖາທິລາດກໍຊົງເຫັນດີຕາມຄຳສະເໜີ. ຕໍ່ມາ ພະຍາແສງສຸລິນກໍຈັດການໂຍກຍ້າຍປະຊາຊົນອອກ ແລະ ພ້ອມດຽວກັນນັ້ນກໍໄດ້ແຕ່ງໃຫ້ພະຍາຫານແກ້ວ, ພະຍາຫານຜາບ, ພະຍາທຳມະຄຸນ ເປັນກອງຫຼອນຄຸມທະຫານຢູ່ຕາມປ່ານອກພະນະຄອນ. ພໍວ່າກອງທັບພະເຈົ້າຫົງສາວະດີຍົກເຂົ້າມາໃກ້, ພະຍານະຄອນກໍທຳອຸບາຍເໝືອນໜີພ່າຍເສິກ, ຍ້າຍຄອບຄົວລົງໄປທາງປາກງື່ມ. ພະເຈົ້າຫົງສາວະດີເຫັນດັ່ງນັ້ນ ກໍເຂົ້າພະໄທວ່າ ທັບເມືອງລ້ານຊ້າງພ່າຍໜີ ບໍ່ສາມາດອອກມາຕໍ່ສູ້ໄດ້, ຈຶ່ງຍົກທັບຕິດຕາມລົງໄປ ແລະ ເຂົ້າຕີເອົາເມືອງທ່າບໍ່ ລົງໄປເຖິງເມືອງວຽງຄຸກ, ໜອງຄາຍ, ແລ້ວກໍເກນທະຫານເຮດຂົວຂ້າມນ້ຳຂອງ ບ່ອນໃຕ້ດອນສັງຄີ, ຍົກພົນໂຍທາມາຕັ້ງຢູ່ປາກງື່ມດ້ານເໜືອ. ສົມເດັດພະເຈົ້າໄຊຍະເສດຖາທິລາດໄດ້ຊາບດັ່ງນັ້ນ, ຈຶ່ງຍ້າຍທັບລົງໄປຕັ້ງຢູ່ໜອງຫານນ້ອຍ. ພວກພະມ້າມີທີ່ໝັ້ນຢູ່ປາກງື່ມນັ້ນ ບໍ່ເຫັນກອງທະຫານລາວຍົກອອກມາຕີ, ກໍພາກັນເລີກກັບຄືນໄປນະຄອນວຽງຈັນ. ສົມເດັດພະເຈົ້າໄຊຍະເສດຖາທິລາດ ເມື່ອຊາບວ່າພວກພະມ້າຖອນຈາກປາກງື່ມໄປແລ້ວ, ກໍຍົກພົນຂຶ້ນມາຕັ້ງຢູ່ວຽງປາກງື່ມດ້ານໃຕ້, ແລ້ວແຕ່ງທະຫານກອງຫຼອນອອກລັດຕີພວກພະມ້າ. ສ່ວນພວກພະມ້າກັບຄືນໄປຕີວຽງປາກງື່ມອີກ. ກອງທັບລາວ ແລະ ພະມ້າສູ້ລົບກັນຢູ່ສາມມື້, ກອງທະຫານລາວສູ້ບໍ່ໄດ້ຈຶ່ງແຕກໜີ. ສົມເດັດພະເຈົ້າໄຊຍະເສດຖາທິລາດຈຶ່ງໄດ້ຖອຍລິພົນໄປຕັ້ງຢູ່ວຽງສຸລິນ. ພວກພະມ້າເມື່ອຕີເອົາວຽງປາກງື່ມໄດ້ແລ້ວ ກໍບໍ່ສາມາດຕັ້ງຢູ່ໃນທີ່ນັ້ນໄດ້ ເພາະເປັນລະດູຝົນ, ຂາດສະບຽງອາຫານ, ພົນທະຫານກໍເຈັບໄຂ້ລົ້ມຕາຍໄປທຸກວັນ. ເມື່ອເປັນເຊັ່ນນັ້ນ, ພະເຈົ້າຫົງສາວະດີຈຶ່ງໄດ້ຖອຍທັບກັບຄືນໄປຢູ່ນະຄອນວຽງຈັນອີກເທື່ອໃໝ່. ຝ່າຍພະຍາຫານແກ້ວ, ພະຍາຫານຜາບ ແລະ ພະຍາທຳມະຄຸນ ທີ່ຄຸມທັບເປັນກອງຫຼອນຢູ່ນັ້ນ ກໍພາທະຫານອອກສະກັດລັດໂຈມຕີທະຫານພະມ້າ ທີ່ອອກໄປທ່ຽວເກັບເກນເອົາອາຫານຕາມໝູ່ບ້ານຕ່າງໆ ແລະ ປ່າດົງ. ພວກທະຫານທີ່ຕັ້ງຢູ່ໃນຕົວເມືອງກໍຂາດແຄນສະບຽງອາຫານ, ເກີດໂລຄາພະຍາດລົ້ມຕາຍໄປເປັນຈຳນວນຫຼາຍ. ເມື່ອເປັນເຊັ່ນນັ້ນ, ພະເຈົ້າຫົງສາວະດີຈຶ່ງຮັບສັ່ງໃຫ້ເລີກທັບກັບຄືນປະເທດ. ສ່ວນພະຍາແສນສຸລິນກໍໄດ້ຕຽມທະຫານຄອຍດັກໂຈມຕີຢູ່ແລ້ວ. ໃນລະຫວ່າງທາງທີ່ພວກພະມ້າຖອຍໄປນັ້ນ, ທະຫານຂອງພະຍາແສນສຸລິນໄດ້ດັກສະກັດໂຈມຕີ, ໄລ່ຕິດຕາມໄປເຖິງປາກໂສມ ຫຼື ບ້ານມະໂນສົມ, ເຮັດໃຫ້ຝ່າຍພະມ້າໄດ້ຮັບຄວາມເສຍຫາຍຢ່າງໜັກ. ເມື່ອພະມ້າເລີກທັບກັບຄືນໄປໝົດແລ້ວ, ສົມເດັດພະເຈົ້າໄຊຍະເສດຖາທິລາດກໍສະເດັດກັບຄືນມາສະເຫວີຍລາດໃນນະຄອນວຽງຈັນດັ່ງເກົ່າ. ເປັນອັນວ່າໄຊຊະນະຂອງພະເຈົ້າໄຊຍະເສດຖາທິລາດໃນການທຳສົງຄາມກັບພະມ້າຄາວນີ້ ໄດ້ມາຍ້ອນໃຊ້ວິທີການໂຈມຕີແບບກອງໂຈນ, ຈຶ່ງສາມາດປາບກຳລັງອັນມະຫາສານຂອງພະເຈົ້າຫົງສາວະດີໄດ້. ເຮົາຂໍຍຸຕິລາຍການປະຫວັດສາດລາວປະຈຳສັບປະດາໄວ້ພຽງເທົ່ານີ້ກ່ອນ. ພົບກັນໃໝ່ອາທິດໜ້າ ຕາມວັນ, ເວລາ ແລະ ສະຖານີແຫ່ງດຽວກັນນີ້. ສະບາຍດີ.